ສະບາຍດີພີ່ນ້ອງເນາະ ທ່ານທຸກຄົນ ຊາວຢູທູບຄຣີເອເຕີ ຕະຫຼອດຮອດພໍ່ແມ່ພີ່ນ້ອງ FC ມື້ນີ້ຊິມາທັກທາຍພີ່ໆນ້ອງໆເຮົາ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ເນື່ອງຈາກວ່າທີ່ຂ້ອຍບໍ່ໄດ້ລົງຄລິບ ແລ້ວກະບໍ່ໄດ້ມາປະຕິສຳພັນ ຕອບຄອມເມັນເພື່ອນໆໃນຊ່ອງຢູທູບຂ້ອຍເນາະ ແຕ່ 1 ປີຜ່ານມາພີ່ນ້ອງ ເພາະວ່າຂ້ອຍປະໄປກ່ອນເນາະ ປະໄປ ຍ້ອນວ່າຂ້ອຍໄດ້ໄປຫຼິ້ນເຟສບຸກພີ່ນ້ອງເນາະ ໄປຫຼິ້ນເຟສບຸກ ໄປຫຼິ້ນເຟສບຸກປີໜຶ່ງພີ່ນ້ອງ. ແຕ່ວ່າຂ້ອຍເຫັນວ່າເຟສບຸກນີ້ມັນກະບໍ່ເດີນນະພີ່ນ້ອງ ບໍ່ເດີນ ຄືວ່າບໍ່ກ້າວໜ້າ ແລ້ວກະເລີຍຄິດວ່າຈະຕັດສິນໃຈກະບໍ່ແມ່ນພີ່ນ້ອງ ແຕ່ວ່າມັນກະລັກສະນະວ່າ ເຂົາວ່າຈັບປາຫຼາຍມືນະພີ່ນ້ອງ ບໍ່ດີເນາະ. ຖ້າຢາກເຮັດຫຍັງກະໃຫ້ເຮັດອັນດຽວພີ່ນ້ອງ ມັນຈະດີເນາະ. ຈະຫຼິ້ນເຟສບຸກກະຫຼິ້ນແຕ່ເຟສບຸກ ຈະຫຼິ້ນຢູທູບກະຫຼິ້ນແຕ່ຢູທູບ ແບບນັ້ນເດີພີ່ນ້ອງເດີ. ເຮົາມາແນະນຳໃຫ້ ເພາະວ່າຢູທູບຂ້ອຍນີ້ຂ້ອຍປະມາປີໜຶ່ງເນາະພີ່ນ້ອງເນາະ ແລ້ວຂ້ອຍບໍ່ໄດ້ລົງຄລິບ ບໍ່ໄດ້ເຂົ້າໄປທັກທາຍສະບາຍດີເພື່ອນເນາະ ຕອບຄອມເມັນຕ່າງໆນະພີ່ນ້ອງ. ພໍດີປັດຈຸບັນນີ້ຂ້ອຍກະຊິມາເລີ່ມຄືນພີ່ນ້ອງ ຊິມາລົງຄລິບປົກກະຕິພີ່ນ້ອງເນາະ ແລ້ວກະຊິມາເອົາຢູທູບນີ້ໃຫ້ຜ່ານພີ່ນ້ອງເນາະ. ເພາະວ່າຜ່ານມາຢູທູບຂ້ອຍຫັ້ນ ອັນເກນເນາະພີ່ນ້ອງ ຕາມລະບົບເຟສບຸກເພິ່ນແຈ້ງໃຫ້ຫັ້ນນະພີ່ນ້ອງເນາະ ຕາມກົດເກນຂອງເຟສບຸກນະພີ່ນ້ອງ ອັນຜູ້ຕິດຕາມ 1000 ຄົນເນາະ ແລ້ວກະເວລາຮັບຊົມ 4000 ຊົ່ວໂມງເນາະ. ສະນັ້ນຜູ້ຕິດຕາມຂ້ອຍຫັ້ນແມ່ນຄົບແລ້ວເນາະ ໃນ 1000 ຄົນເນາະ ມັນກະ ດຽວນີ້ມັນກະກວ່າ 1000 ຄົນແລ້ວເນາະ ຖືວ່າມັນກະຄົບແລ້ວ ເຂົ້າເກນແລ້ວໂຕນັ້ນເນາະ. ຍັງແຕ່ຊົ່ວໂມງເບິ່ງ ຊົ່ວໂມງເບິ່ງນີ້ລະທາງລະບົບເພິ່ນຫັ້ນໃຫ້ເຮັດໄດ້ເນາະພີ່ນ້ອງເນາະ ໃຫ້ເຮັດໄດ້ 4000 ຊົ່ວໂມງ 4000 ຊົ່ວໂມງ. ສະນັ້ນຂ້ອຍໄດ້ ຫວ່າງປີກ່ອນໆນະພີ່ນ້ອງ ປີກາຍນີ້ຂ້ອຍກະລົງຄລິບສະໝ່ຳສະເໝີເນາະ ຂ້ອຍກະໄດ້ແຕ່ປະມານ 3000 ປາຍກວ່າຊົ່ວໂມງເນາະ ແລ້ວຂ້ອຍເລີຍຢຸດພີ່ນ້ອງ. ຄັນຢຸດຈັ່ງຊັ້ນແລ້ວລະ ຊົ່ວໂມງທີ່ຂ້ອຍລົງໄປຫັ້ນນະ ມັນກວ່າປີ ແລ້ວເພິ່ນກະຕັດອອກຄືນເນາະ. ຄັນຕັດອອກຄືນນະ ມັນກະຍັງເຫຼືອຢູ່ໜ້ອຍໜຶ່ງພີ່ນ້ອງ ເຫຼືອຢູ່ປະມານບໍ່ເຖິງ 1000 ຊົ່ວໂມງພີ່ນ້ອງເນາະ. ກະເປັນຕາໜ້າເສຍດາຍເດ້ພີ່ນ້ອງເນາະ ໃກ້ຈະຜ່ານແລ້ວພີ່ນ້ອງ. ຫັ້ນນະ ເຂົາເອີ້ນວ່າເຮົາໄປບໍ່ເຖິງເສັ້ນໄຊ ເຮົາຖອຍກ່ອນນະພີ່ນ້ອງ ກະເລີຍບໍ່ເຫັນຄວາມສຳເລັດເພິ່ນວ່າ. ຖ້າເຮົາດຳເນີນເລີຍມັນກະສຳເລັດໄປແລ້ວເນາະ ເປັນຈັ່ງຊັ້ນພີ່ນ້ອງ. ອັນນີ້ ຕໍ່ໄປນີ້ເນາະພີ່ນ້ອງ ເຮົາກະຊິມາຫຼິ້ນຢູທູບເນາະພີ່ນ້ອງເນາະ ຫຼິ້ນປົກກະຕິພີ່ນ້ອງ ແລ້ວກະຊິໄດ້ມາທັກທາຍສະບາຍດີເພື່ອນໆ ພີ່ໆນ້ອງໆເຮົາເນາະ ຊິໄດ້ພົບພໍ້ກັນອີກ ຊິໄດ້ເຫັນກັນອີກພີ່ນ້ອງເນາະ ເປັນປະຈຳແລ້ວບັດນີ້ພີ່ນ້ອງ. ເພາະວ່າຊິມາເນັ້ນເອົາຢູທູບໃຫ້ມັນຜ່ານກ່ອນພີ່ນ້ອງ ເພື່ອຫຍັງ ເພື່ອວ່າເຮົາຈະໄດ້ມີລາຍໄດ້ເນາະພີ່ນ້ອງ ຈະໄດ້ມີລາຍໄດ້ ພໍໄດ້ມາຈຸນເຈືອເລັກໆນ້ອຍໆພີ່ນ້ອງເນາະ ພໍໄດ້ເຕີມວັດເຕີມເນັດອີ່ຫຍັງເນາະ ໃຊ້ປະຈຳວັນເລັກນ້ອຍນະພີ່ນ້ອງເນາະ. ແລ້ວເຮົາຈັ່ງຊິຄ່ອຍໄປຫຼິ້ນເຟສບຸກຕໍ່ເນາະພີ່ນ້ອງເນາະ ເອົາແບບນັ້ນເນາະພີ່ນ້ອງເນາະ. ຖ້າວ່າທ່ານໃດ ເພື່ອນໆຄົນໃດເຫັນຊ່ອງຢູທູບສົມຫວັງກະເສດບ້ານໆນີ້ ກະຂໍເນາະ ຂໍກຳລັງອົກກຳລັງໃຈພີ່ນ້ອງເນາະ ຊ່ວຍແຊ ຊ່ວຍອຸປະຖຳຄ້ຳຊູພີ່ນ້ອງເນາະ ຊ່ວຍເປັນກຳລັງໃຈໃຫ້ ເພາະວ່າຊ່ອງນີ້ກະສ້າງມາດົນແລ້ວພີ່ນ້ອງ ບໍ່ຜ່ານເນາະ 2 ປີ ຊິເຂົ້າປີທີ 3 ນີ້ພີ່ນ້ອງ. ຂໍແຮງບັນດານໃຈນຳເພື່ອນໆ ຊາວຢູທູບ ຊາວຄຣີເອເຕີເນາະ ແລ້ວກະຈາກພີ່ຈາກນ້ອງທຸກທ່ານທຸກຄົນນະພີ່ນ້ອງເນາະ ມີຫຍັງກະເປັນກຳລັງໃຈໃຫ້ກັນ ເຊິ່ງກັນແລະກັນພີ່ນ້ອງ. ການຫຼິ້ນຢູທູບນີ້ມັນກະ ຊິວ່າຍາກກະບໍ່ຍາກ ຊິວ່າງ່າຍກະບໍ່ງ່າຍພີ່ນ້ອງເນາະ ເຮົາມາຄິດເບິ່ງນະ ເພາະວ່າຫຼາຍຄົນເພິ່ນຫຼິ້ນກະຜ່ານເນາະ ຢູທູບນີ້ຜ່ານງ່າຍເດ້ພີ່ນ້ອງເດີ. ອັນນັ້ນຊິມາເລົ່າສູ່ຟັງອີກພີ່ນ້ອງເນາະ ການທີ່ຫຼິ້ນຢູທູບພີ່ນ້ອງ ກັບເຟສບຸກພີ່ນ້ອງເດີ ແລ້ວກະຊິມາຕໍ່ເນື່ອງເລີຍເນາະ ເພາະວ່າດົນແລ້ວບໍ່ໄດ້ພໍ້ກັນພີ່ນ້ອງ ກະເມື່ອມາພໍ້ກັນຈັ່ງຊີ້ແລ້ວກະຊິໄດ້ເວົ້າໃຫ້ຟັງເນາະພີ່ນ້ອງເນາະ. ແຕ່ວ່າໃນ 1 ປີຜ່ານມາ ສົມມຸດວ່າ 1 ປີຜ່ານມາລະພີ່ນ້ອງ ຊິວ່າຂ້ອຍປະເລີຍ ຂ້ອຍກະບໍ່ໄດ້ປະນະ ແຕ່ວ່າຂ້ອຍກະລົງຢູ່ເດືອນໜຶ່ງ 2 ເດືອນ 3 ເດືອນ 4 ເດືອນ ຂ້ອຍກະລົງຄລິບໜຶ່ງນະພີ່ນ້ອງ ມັນກະເລີຍບໍ່ເປັນຜົນນະພີ່ນ້ອງ. ເພາະວ່າເພື່ອນໆເຮົານີ້ ຖ້າເຮົາບໍ່ມີການ ໂອ້ ລົມແຮງໆ ພີ່ນ້ອງ ຢ້ານກ້ອງລົມ. ຖ້າເຮົາບໍ່ໄດ້ເຂົ້າໄປປະຕິສຳພັນ ບໍ່ໄດ້ເຂົ້າໄປທັກທາຍເພື່ອນໆຫຍັງ ເພື່ອນເຮົາມັນກະງຽບຫາຍໄປເດ້ພີ່ນ້ອງເນາະ ລະບົບໂຕນີ້ພີ່ນ້ອງເນາະ. ລະບົບ ບົບເຟສບຸກ ລະບົບຢູທູບຄືກັນພີ່ນ້ອງເນາະ. ເຮົາກໍຕ້ອງເຂົ້າໄປມີປະຕິສຳພັນ ມີສ່ວນຮ່ວມກັບເພື່ອນໆນະພີ່ນ້ອງເນາະ. ໂຕນີ້ຊິມາເວົ້າເລື່ອງການສ້າງຢູທູບພີ່ນ້ອງ ຊິມາແນະນຳໃຫ້ ເພາະວ່າຊ່ອງຢູທູບນີ້ເປັນຊ່ອງທີ່ຂ້ອຍສ້າງຂຶ້ນມາເນາະ. ທີ່ມາຂອງຊ່ອງຢູທູບຂ້ອຍນີ້ແມ່ນເປັນນ້ອງຊາຍເຮັດໃຫ້ເນາະ ຂ້ອຍເຄີຍເວົ້າຢູ່ບາງຄລິບກ່ອນໆພີ່ນ້ອງ ນ້ອງຊາຍເຮັດໃຫ້ ນ້ອງຊາຍຢູ່ເມືອງໄທພຸ້ນພີ່ນ້ອງ ຢູ່ກຸງເທບເນາະ ແລ້ວເພິ່ນກໍເຮັດໃຫ້ ແລ້ວກໍເລີຍມານຳໃຊ້ນະພີ່ນ້ອງ. ບັດນີ້ຢູທູບມັນເປັນຈັ່ງຊີ້ພີ່ນ້ອງ ມັນຈະບໍ່ມີກົດຊຸມຊົນຫຼາຍ ແລ້ວບໍ່ມີກົດລະບຽບ ບໍ່ມີອີ່ຫຍັງຫຼວງຫຼາຍພີ່ນ້ອງ ຫຼິ້ນງ່າຍ ງ່າຍກວ່າເຟສບຸກເປັນ 10 ເທົ່າພີ່ນ້ອງເນາະ. ເຮົາຊິມາເລົ່າໃຫ້ຟັງພີ່ນ້ອງ ມັນມີຕັ້ງແຕ່ເກນ ມັນມີແຕ່ສອງຢ່າງພີ່ນ້ອງ ໜຶ່ງກໍແມ່ນວ່າຜູ້ຕິດຕາມໄດ້ 1000 ຄົນ ສອງກໍແມ່ນວ່າເວລາ ຫຼືວ່າຊົ່ວໂມງທີ່ເຂົ້າໄປເບິ່ງຄລິບເຮົານະພີ່ນ້ອງ 4000 ຊົ່ວໂມງ ໄດ້ສ່ຳນັ້ນເຮົາກໍເປັນຈຸບ ແມ່ນຜ່ານ ຄັນຜ່ານແລ້ວມີແຕ່ເຮົາໄດ້ໄປສ້າງຄອນເທັນ ສ້າງຄລິບລົງໄປ ເປັນລາຍໄດ້ເຂົ້າມາເລີຍພີ່ນ້ອງເນາະ ເປັນແບບນັ້ນຢູທູບເນາະ. ວັນນີ້ເຮົາຊິແນະນຳໃຫ້ພີ່ນ້ອງ ຖ້າເຫັນຄລິບນີ້ແລ້ວ ເພື່ອນໆຄົນໃດເນາະ ຖ້າຢາກມາຫຼິ້ນເຟສບຸກພີ່ນ້ອງ ຖ້າຢາກມາຫຼິ້ນເຟສບຸກ ຢາກຕັ້ງຊ່ອງເຟສບຸກ ຊ່ອງ ຫຼືວ່າຢູທູບພີ່ນ້ອງ ເຮົາຊິແນະນຳໃຫ້ພີ່ນ້ອງ ແຕ່ເຮົາຊິເວົ້າເພື່ອເປັນອຸທາຫອນເລີຍໂຕນີ້ເນາະ. ການທີ່ເຮົາຈະໄປຕັ້ງຊ່ອງເຟສບຸກ ສ້າງຊ່ອງຢູທູບພີ່ນ້ອງ ເຮົາຕ້ອງຫາເພື່ອນ ຫາຄົນທີ່ວ່າເປັນຄົນທີ່ເຮົາເຂົ້າໃຈກັນໄດ້ ແລ້ວກໍເຊື່ອໃຈກັນໄດ້ພີ່ນ້ອງ ເພາະວ່າເຫດການໂຕນີ້ນີ້ ບ້ານເຮົານີ້ບໍ່ທັນເກີດ ແຕ່ຕໍ່ໄປມັນກໍຈະເກີດຂຶ້ນກັບຊາວຄຣີເອເຕີຫຼາຍໆຄົນຢູ່ທີ່ບ້ານເຮົາພີ່ນ້ອງ ເລື່ອງໂຕນີ້. ການທີ່ເຮົາໄປໃຫ້ຄົນອື່ນກອກຂໍ້ມູນ ຕັ້ງບັນຊີເຟສບຸກເນາະ ຫຼືວ່າຢູທູບພີ່ນ້ອງ ເມື່ອໃດຊ່ອງເຮົາດັງພີ່ນ້ອງເດີ ມັນຈະເປັນແບບນີ້ ເພາະວ່າເຂດອື່ນເຮົາຍິນຂ່າວແລ້ວພີ່ນ້ອງ ເມື່ອໃດຊ່ອງເຮົາດັງນີ້ ຜູ້ທີ່ຕັ້ງຊ່ອງຢູທູບໃຫ້ເຮົາ ເຂົາຊິຈັກລະຫັດເດ້ ເຂົາຊິຈັກລະຫັດຢູທູບ ຈັກອີເມວຂອງເຮົາເດ້. ເມື່ອໃດຊ່ອງເຮົາດັງ ມີຜູ້ຕິດຕາມສອງສາມໝື່ນ ຫຼືວ່າເປັນແສນເປັນລ້ານຄົນນີ້ ເຂົາຈະແຮັກພີ່ນ້ອງເນາະ ເຂົາຈະແຮັກ ເຂົາຈະລັອກຊ່ອງເຮົາໄວ້. ບັດນີ້ເຮົາເຮັດຫຍັງບໍ່ເປັນ ເພາະວ່າເຮົາບໍ່ແມ່ນເຈົ້າຂອງບັນຊີເດ້ ມີແຕ່ເຮົາເປັນເຈົ້າຂອງຊ່ອງຊື່ໆ. ໃນເມື່ອເຂົາແຮັກໄວ້ຊັ້ນແຫຼະ ເຮົາກໍຫຼິ້ນບໍ່ໄດ້ ຫຼິ້ນບໍ່ໄດ້ ເຮົາກໍຕ້ອງໄປຫາເຂົາຄືນພີ່ນ້ອງ ຫາເຂົາຄືນ ເຂົາກໍວ່າມາກວດເບິ່ງໃຫ້ຢູ່ພີ່ນ້ອງ ເຂົາກວດເບິ່ງ ກວດເບິ່ງ ເຂົາກໍວ່າຖ້າຈະເຮັດໃຫ້ມັນປົກກະຕິຄືນມານີ້ ເຮົາກໍຕ້ອງມີການໃຊ້ຈ່າຍ ຫຼືວ່າມັນຈະຍາກເຂົ້າໄປບັນຊີນັ້ນບັນຊີນີ້ ເຂົາວ່າພີ່ນ້ອງ ເຂົາເວົ້າແບບນັ້ນ ບັດນີ້ເຮົາກໍເລີຍໃຈອອກຊະເນາະ ຄິດວ່າ ເອີ ໄປເຮັດໃໝ່ສ້າງໃໝ່ກໍຊິດີກວ່າລະ ຄັນເວົ້າແນວນັ້ນຫັ້ນນະ. ກໍເລີຍເຮົາຫັ້ນກໍເລີຍໃຈອອກ ໃຈອອກກໍເລີຍວ່າ ອາຈານວ່າຊັ້ນຊະ ອາຈານຜູ້ທີ່ເພິ່ນຕັ້ງໃຫ້ເຮົາຫັ້ນນະ ເອີ ຄັນຊິກິນກໍມາໃຫ້ຂ້ອຍລອງເຮັດເບິ່ງ ຈັ່ງຊັ້ນນະ. ລັກສະນະເຂົາມີກົນລະຍຸດຂອງເຂົາພວກນີ້ພີ່ນ້ອງ ມີກົນລະຍຸດ ມີວິທີການເວົ້າເພື່ອຈະໄດ້ຂອງເຮົາ. ເຮົາໃຈວ່າ ໂອ້ຍ ເອົາໄປຊະ ເພິ່ນວ່າ ໃຫ້ເທົ່າໃດກໍເອົາ ເພິ່ນວ່າເນາະ. ແຕ່ຄວາມຈິງແລ້ວຊ່ອງຢູທູບຜ່ານແລ້ວ ເຂົາຂາຍກັນ 5-6,000 ບາດພີ່ນ້ອງເນາະ ຖ້າຕົກເປັນເງິນກີບກໍຈັກຊິເທົ່າໃດເນາະ ເພາະວ່າຮູ້ຂໍ້ມູນແຕ່ເບື້ອງໄທພີ່ນ້ອງ. ຖ້າຊ່ອງຢູທູບຜ່ານແລ້ວ ມີແຕ່ມາສ້າງຄອນເທັນ ສ້າງລາຍໄດ້ ຫາເງິນໂລດນີ້ປະມານ 5-6,000 ບາດພີ່ນ້ອງ ຊ່ອງໜຶ່ງເນາະ ເປັນຈັ່ງຊັ້ນນະພີ່ນ້ອງ. ສະນັ້ນເຮົາກໍຢາກມາເຕືອນເພື່ອນໆ ພີ່ນ້ອງເຮົາເນາະ ຖ້າຢາກຫຼິ້ນຊ່ອງຢູທູບ ຫຼືເຟສບຸກ ກໍຢ່າ ຕ້ອງໃຫ້ຫາຄົນຕົວເອງພີ່ນ້ອງ ພີ່ນ້ອງຕົວເອງທີ່ໄປຕັ້ງໃຫ້ພີ່ນ້ອງເນາະ. ເພາະວ່າດຽວນີ້ນີ້ມີ ຢູ່ລາວກໍມີເຮົາພີ່ນ້ອງ ແຕ່ວ່າເພື່ອນໆບາງຄົນຊິບໍ່ທັນໄດ້ເຫັນຂ່າວເນາະພີ່ນ້ອງເນາະ ບໍ່ທັນໄດ້ຍິນຂ່າວ. ມີອາຈານຄົນໜຶ່ງນະ ອາຈານຕັ້ງຢູທູບນີ້ແຫຼະພີ່ນ້ອງ ຕັ້ງໃຫ້ລູກຄ້າຫຼາຍໆຄົນນະ ຈ້າງຕັ້ງຢູທູບ ເພິ່ນກໍຊິເອົາເງິນເຂົາກໍ 2000 3000 ບາດຫຍັງນີ້ນະ. ເມື່ອຕັ້ງແລ້ວເຂົາໄປດຳເນີນການ ໄປຫາເງິນ ໄປເຮັດ ໄປໄດ້ ໄປຜ່ານນີ້ນະ ວ່າມັນດັງ ເພິ່ນກໍໄປລັອກ ລັອກ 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 ໃຫ້ເຂົາມາປົດພີ່ນ້ອງ ມາປົດບໍ່ໄດ້ ເພິ່ນກໍຊື້ເອົາ ຊື້ລາຄາຜ່ອນນັ້ນຊະ ຊື້ເອົາ ເພິ່ນກໍໄປປ່ຽນຊ່ອງປ່ຽນຫຍັງບາດນີ້ ປ່ຽນຄອນເທັນໃໝ່ ປ່ຽນຊື່ຊ່ອງໃໝ່ ແຕ່ລະຫັດຕົວເກົ່າ ເພິ່ນເຮັດ ເພິ່ນກໍເອົາໄປໃຊ້ເອງ ຫຼືວ່າເພິ່ນຈະເອົາໄປຂາຍກໍແລ້ວແຕ່ເພິ່ນນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຮົາບໍ່ຢາກໃຫ້ມັນມີບັນຫາຊ້ຳໆເກີດຂຶ້ນອີກພີ່ນ້ອງ. ນີ້ມີຄົນຄົນໜຶ່ງພີ່ນ້ອງ ແຕ່ເຮົາຊິບໍ່ລະບຸຊື່ຕົວຕົນຂອງເພິ່ນເນາະ ປະກາດຈັບພີ່ນ້ອງເນາະ. ດຽວນີ້ເຂົາປະກາດຈັບ ຍ້ອນວ່າເພິ່ນເຮັດແບບນີ້ແຫຼະພີ່ນ້ອງ ມັນເສຍຫາຍຫຼາຍພີ່ນ້ອງ ມັນກະທົບກະເທືອນກັບສັງຄົມຫຼາຍພີ່ນ້ອງ ກໍ່ໄດ໋ພີ່ນ້ອງ. ຊ່ອງຢູທູບນີ້ ສົມມຸດວ່າເຈົ້າ ຈົ້າສ້າງໃຫ້ເຂົາແລ້ວ ເຂົາໂດ່ງດັງມາພີ່ນ້ອງ ສາມາດເຂົາຫາເງິນໄດ້ເດືອນໜຶ່ງນີ້ນະພີ່ນ້ອງ ເປັນ 2-3 ແສນບາດ ເປັນລ້ານບາດນີ້ ເຈົ້າເຮັດຂອງເຂົານີ້ ເອົາມາຄິດເບິ່ງພີ່ນ້ອງ ຖ້າເປັນໃຜ ໃຜຈະດີໃຈບໍ່ຫັ້ນນະ. ຕົວນັ້ນແຫຼະມັນເປັນບັນຫາ ແລ້ວກະເລີຍກັນມີການປະທ້ວງ ມີການແຈ້ງສະເໜີຫັ້ນນະພີ່ນ້ອງເນາະ ການດຳເນີນຄະດີແມ່ນຊັ້ນນະພີ່ນ້ອງ ກະເລີຍມັນເປັນບັນຫາມາໃຫ້ສັງຄົມເປັນບົດຮຽນບັດນີ້ນະ. ແຕ່ວ່າໃຫ້ມີສະຕິເດີເພື່ອນໆເຮົາ ຄົນໃດຢາກເຮັດ ຢາກເຮັດກະດີ ຄັນວ່າຄິດຢາກຫຼິ້ນເຟສບຸກນີ້ ມາຫຼິ້ນຢູທູບດີກວ່າເດີພີ່ນ້ອງເດີ. ກໍບໍ່ແມ່ນວ່າເຮົາຊິເວົ້າໃສ່ຮ້າຍປ້າຍສີອີ່ຫຍັງເນາະພີ່ນ້ອງເນາະ ຂອງລະບົບຂອງເພິ່ນເນາະ ແຕ່ວ່າມັນເວົ້າເລື່ອງວ່າຄວາມສະດວກສະບາຍພີ່ນ້ອງ. ຢູທູບບໍ່ມີຫຍັງຍາກພີ່ນ້ອງ ລົງຄລິບສອງຄລິບກໍໄດ້ ສາມຄລິບ ຄລິບໜຶ່ງໄດ້ສອງສາມມື້ລົງກໍໄດ້ ກໍປະໄວ້ຢູ່ຫັ້ນພີ່ນ້ອງ ບໍ່ໄດ້ກ່ຽວ ບໍ່ຄືເຟສບຸກ. ຖ້າມາຫຼິ້ນເຟສບຸກນີ້ຕ້ອງເຄຍຕະຫຼອດພີ່ນ້ອງ ທຸກວັນທຸກມື້ເລີຍພີ່ນ້ອງເນາະ ມັນຄວາມແຕກຕ່າງມັນຫຼາຍພີ່ນ້ອງ. ສະນັ້ນກໍວ່າໄປຖ່າຍອັນນັ້ນກໍຜິດ ເວົ້າອັນນີ້ກໍຜິດຫັ້ນນະ ຄືເພິ່ນວ່າມາ ຄືຊ່ອງຂ້ອຍກໍຕິດເດືອງ ເຟສບຸກຂ້ອຍຕິດເດືອງໄປປະມານ 5 ເດືອນພີ່ນ້ອງ. ເພິ່ນກໍມາປົດໃຫ້ບາງວານມື້ຊືນນີ້ພີ່ນ້ອງ ຫາຍ ສີເດືອງຫາຍ ກໍຍ້ອນວ່າຂ້ອຍກໍລົງຄລິບໄປນີ້ແຫຼະ ລົງຄລິບຕິດໆໆໆໄປນະ ເພິ່ນກໍເລີຍປົດເດືອງໃຫ້ພີ່ນ້ອງ. ແນວນັ້ນແຫຼະພີ່ນ້ອງ ບັນຫາມັນຕາມມາ ເຮົາຫຼິ້ນເຟສບຸກຍາກພີ່ນ້ອງ ບໍ່ແມ່ນເຮົາຈະແບ່ງແຍກ ແລະ ຈຳແນກອີ່ຫຍັງພີ່ນ້ອງເນາະ ໃຫ້ຄິດຄັກໆ ຄົນທີ່ຢາກໄປຫຼິ້ນພີ່ນ້ອງເນາະ. ຄັນວ່າເພື່ອນໆເຫັນຄລິບນີ້ແລ້ວສົນໃຈເນາະ ຢາກສ້າງຊ່ອງຢູທູບ ຢາກໄດ້ຊ່ອງທີ່ຜ່ານແລ້ວກໍມີພີ່ນ້ອງ ມີສາມສີ່ຊ່ອງເນາະ ແຕ່ວ່າຄັນວ່າຢາກໄດ້ເອົາໄປສ້າງລາຍໄດ້ໂລດ ມັນກໍມີພີ່ນ້ອງ ມາແບ່ງປັນເອົາເນາະ ນຳນ້ອງຊາຍເນາະ ເພິ່ນເຮັດໄວ້ ເພິ່ນມີຫຼາຍຊ່ອງພີ່ນ້ອງ ເພິ່ນມີສີ່ຫ້າຊ່ອງພຸ້ນແຫຼະ ເພິ່ນຈະມີຊ່ອງເພງ ຊ່ອງສາສະໜາ ຊ່ອງສັງຄົມ ແລ້ວກໍວ່າ ແບບວ່າເຄື່ອງເອເລັກໂທຣນິກອີ່ຫຍັງນະພີ່ນ້ອງ ປະເພດສ້ອມແປງຫຍັງ ໂທລະທັດອີ່ຫຍັງ ຊີດີອີ່ຫຍັງນະພີ່ນ້ອງເນາະ ເຄື່ອງໄຟຟ້າອີ່ຫຍັງນະ ມີຫຼາຍຊ່ອງພີ່ນ້ອງ. ຖ້າຜູ້ໃດມັກຊ່ອງໃດກະຖືກກັບສະພາບຊີວິດ ສະພາບການທຳມາຫາກິນກະປັນເພິ່ນໄດ້ ຫຼືວ່າເຮົາເອົາຊື້ມາປ່ຽນຄອນເທັນ ປ່ຽນຊ່ອງກະໄດ້ພີ່ນ້ອງ ບໍ່ເປັນຫຍັງເນາະ ຂໍແຕ່ເຮົາໄດ້ຊ່ອງທີ່ມັນສົມບູນແລ້ວເນາະ. ອັນນີ້ເອົາມາຝາກມາຕ້ອນພີ່ນ້ອງ. ຖ້າເຫັນຄລິບນີ້ແລ້ວກະເນາະພີ່ນ້ອງ ຂໍເປັນກຳລັງຈິດກຳລັງໃຈເດີພີ່ນ້ອງເນາະ ຂໍເນາະ ກົດໄລກົດແຊກົດຕິດຕາມເໝືອນເດີມເດີພີ່ນ້ອງເນາະ. ເພາະວ່າຂ້ອຍກະຊິໄດ້ມາທັກທາຍສະບາຍດີເພື່ອນແລ້ວຕໍ່ໄປບັດນີ້ພີ່ນ້ອງ. ກະເຮັດໃຫ້ມັນຜ່ານກ່ອນພີ່ນ້ອງ ໃຫ້ຢູທູບຜ່ານກ່ອນເນາະ. ເທິງຄລິບນີ້ກະຊິມີເທົ່ານີ້ແຫຼະພີ່ນ້ອງ ມາປາກມາເວົ້າມາໂອ້ມາລົມກັບພີ່ກັບນ້ອງເຮົາເນາະ. ແນວນີ້ກະສະພາບບັນຍາກາດຍາມເຊົ້າແດ່ພີ່ນ້ອງ ແດດກຳລັງອອກເນາະ. ມື້ນີ້ວັນທີເທົ່າໃດບຸ ວັນທີ 3 ວັນທີ 4 ວັນທີ 3 ບໍ່ພີ່ນ້ອງ ຫຼືວັນທີເທົ່າໃດ ຫຼືທີ 2 ເພິ່ນວ່າພາຍຸຊິເຂົ້າມາເດ້ພີ່ນ້ອງເນາະ ວັນທີ 3 23 24 ນັ້ນເນາະ ພາຍຸຊິເຂົ້າມາ. ເຮົາເບິ່ງກໍຄືໆຢູ່ພີ່ນ້ອງ ລົມແຮງໆນີ້ ແຕ່ວ່າສະພາບອາກາດເນາະ ດິນຕ່າງໆ ໂອ້ຍ ພີ່ນ້ອງ ເປັນຕາຢ້ານເດ້ປີນີ້ພີ່ນ້ອງ. ນີ້ເຫັນບໍ່ ຕົ້ນໝາກມ່ວງນີ້ ເອີຍ ແຫ້ງເບິດພີ່ນ້ອງ ເບິດໆ ພີ່ນ້ອງ. ໂອ້ຍ ແຫ້ງລະ ເປັນຕາຕາຍຢູ່ນີ້. ສອງຕົ້ນກໍສຽບຍອດໝາກມ່ວງໃຫຍ່ໆເດ້ພີ່ນ້ອງ. ອັນນີ້ກໍໝາກມ່ວງ ໝາກມ່ວງແຂກເນາະ ເຮັດໂຊໜ້າບ້ານ ຫ່ຽວແຫ້ງເບິດແລ້ວ ຊິໄດ້ຫົດນ້ຳ ກໍຊິໄດ້ຍ້າຍໄປເອົາບ່ອນທີ່ມັນ ພື້ນທີ່ທີ່ມັນມີການຊຸ່ມຊື່ນພີ່ນ້ອງເນາະ. ເອົາມາໃຫ້ເບິ່ງ. ໂອ້ ພີ່ນ້ອງເອີຍ ຄັນພາຍຸເຂົ້າມາກໍໃຫ້ມີສະຕິກັນນະພີ່ນ້ອງເອີຍ. ເພິ່ນວ່າມັນຮຸນແຮງເດ້ພາຍຸຊຸດນີ້ເນາະ. ມີຫຍັງກໍກະກຽມພີ່ນ້ອງ ຢ້ານມັນເປັນບັນຫາໃຫຍ່ ຈັກຊິທ່ວງທັນເດ້ພີ່ນ້ອງ. ພີ່ນ້ອງ ຂອບອົກຂອບໃຈຫຼາຍໆເນາະ. ມື້ມີໂອກາດກໍຊິລົງຄລິບອີກພີ່ນ້ອງ ໃຫ້ໄດ້ເບິ່ງໄດ້ຊົມກັນ. ແຕ່ວ່າຍັງຫຼາຍວຽກຢູ່ພີ່ນ້ອງ ຊິເຮັດໃຫ້ເບິ່ງເນາະ. ອັນນີ້ກໍຍັງມີຢູ່ ຫຍັງເກາະນີ້ ການສຽບຍອດທຸດອກທຸລຽນເຮົານີ້ກໍມີຫຼາຍນີ້ ຊິລົງເຮັດນີ້ ບໍ່ທັນໄດ້ສຽບຍອດປີນີ້ ລະດູແລ້ງໜ້າ ລະດູ ເຂົາເອີ້ນວ່າລະດູປາຍຝົນພີ່ນ້ອງເນາະ ຊ່ວງປາຍຝົນໜ້າໜາວ ເປັນລະດູນີ້ ເປັນລະດູທີ່ວ່າຕໍ່ກິ່ງໄມ້ຕ່າງໆນະພີ່ນ້ອງ ສຽບຍອດສຽບຫຍັງ ເປັນລະດູນີ້ເດີພີ່ນ້ອງເດີ. ຖ້າເພື່ອນໆຄົນໃດຢາກເຮັດ ຢາກລອງ ຢາກຮຽນ ຢາກສຶກສາເນາະ ກໍໃຫ້ເຮັດຊ່ວງນີ້ພີ່ນ້ອງ. ຈະເປັນພືດໃດກໍຢ່າເນາະ ເພາະວ່າມັນຈະເໝາະສົມເນາະ ຖືກລະດູການມັນ. ເອົາມາຝາກມາຕ້ອນພີ່ນ້ອງ ຖ້າເພື່ອນຄົນໃດຢາກ ລອງເຮັດລອງຮຽນເນາະ. ອັນນ່າ ຖ້າວ່າເພື່ອນໆເຮັດບໍ່ເປັນແລ້ວກໍເຂົ້າມາຕິດຕາມຊ່ອງຢູທູບຂ້ອຍເດີ ຂ້ອຍຊິພະຍາຍາມເຮັດພີ່ນ້ອງ ກ່ຽວກັບການກະເສດນີ້ແຫຼະພີ່ນ້ອງເນາະ. ຈະມີຫຼາຍອັນຫຼາຍຢ່າງຊິເຮັດໃຫ້ເບິ່ງຕໍ່ໄປອີກພີ່ນ້ອງ. ຂອບໃຈຫຼາຍໆພີ່ນ້ອງ ຂໍຂອບໃຈພີ່ນ້ອງ.